ະບາຍດີ ພົບກັບຂ້າພະເຈົ້າອີກແລ້ວເນາະ ເປັນປະຈຳທີ່ຈະມາເວົ້າເຖິງຂໍ້ມູນຂອງທີມທີ່ຈະລົງສະໜາມໃນມື້ແລງນີ້. ມື້ແລງນີ້ເປັນມື້ວັນເສົາເນາະ ຫຼາຍໆຄົນກະກຳລັງຕິດຕາມເບິ່ງກ່ຽວກັບການແຂ່ງຂັນບານເຕະຊິງແຊມໂລກໃນປັດຈຸບັນນີ້. ເອົາລະ ກ່ອນອື່ນໄປຂໍຂອບໃຈຜູ້ໃຫ້ການອຸປະຖຳໃນການອັດຄລິບ ຂອບໃຈທາງ lao-sport.com ເວັບໄຊທາງການສະໂບເບັດເມືອງລາວເນາະ ແລະກໍລວມໄປເຖິງເປັນເວັບໄຊກິລາອອນລາຍທີ່ຖືກຕ້ອງຕາມກົດໝາຍແຫ່ງທຳອິດໃນປະເທດລາວ. ທ່ານສາມາດສະໝັກໄດ້ໃນປັດຈຸບັນນີ້ ຮັບຟຣີເຄຣດິດໄປ 380,000 ກີບ ພຽງແຕ່ທ່ານແຈ້ງລະຫັດ JY168 JY168 ຫຼືທ່ານສາມາດສະໝັກແອັດລາຍໄດ້ທີ່ lao-sbo ຫຼືຄລິກໄລເພຈດັ່ງກ່າວນີ້. ຂອງແທ້ຕ້ອງ lao-sport.com. ເອົາລະ ຄູ່ທີໜຶ່ງທີ່ຈະທຳການແຂ່ງຂັນໃນຄ່ຳຄືນຂອງມື້ນີ້ເປັນກຣຸບ G ເນາະ ເບວຢ້ຽມພົບກັບທີມຊາດຕູນີເຊຍໃນເວລາ 19 ໂມງ. ລາຄາຕໍ່ລອງແນ່ນອນເນາະ ເປັນທີມຊາດເບວຢ້ຽມຕໍ່ແນ່ນອນ. Head to Head ສອງຄັ້ງທີ່ເຄີຍພົບກັນມາ ເບວຢ້ຽມຊະນະໜຶ່ງ ສະເໝີໜຶ່ງ. ເບວຢ້ຽມບອກເລີຍວ່າເຮັດຜົນງານໄດ້ດີ ນັດທີ່ຜ່ານມານີ້ສາມາດເອົາຊະນະປານາມາ ທີມນ້ອງໃໝ່ໃນບານໂລກ 3 ປະຕູຕໍ່ 0. ສ່ວນວ່ານັກເຕະນີ້ມີຄວາມພ້ອມເຕັມທີ່ ບໍ່ມີການລາຍງານເຖິງນັກກິລາມີອາການບາດເຈັບນະ. ມື້ແລງນີ້ເບວຢ້ຽມຈະຫຼິ້ນໃນລະບົບ 4-4-2 ນຳໂດຍລູກາກູ ເມີເທັນ ແລະກໍລວມໄປເຖິງຮາຊາດ. ມາເບິ່ງເບື້ອງຄູ່ຕໍ່ສູ້ ທີມຊາດຕູນີເຊຍ ນັດທີ່ຜ່ານມາເສຍຕໍ່ທີມຊາດອັງກິດແບບຫວຸດຫວິດ 1 ປະຕູຕໍ່ 2 ທ້າຍເກມອີກຕ່າງຫາກເນາະ ທ້າຍເກມນາທີທີ 90 ບວກ 1 ແຮຣີ ເຄນ ມາຍິງປະຕູໃສ່ໃຫ້ກັບທີມຊາດອັງກິດ ເອົາຊະນະຕູນີເຊຍມາໄດ້. ເກມນີ້ຕູນີເຊຍບໍ່ມີຫຍັງຈະແລກແລ້ວ ບອກເລີຍວ່າຕ້ອງການ 3 ຄະແນນຢ່າງຕ່ຳເນາະ ຕ້ອງການ 3 ຄະແນນເປັນຢ່າງຕ່ຳ. ແຕ່ໜ້າເປັນຫ່ວງພົບກັບທີມຊາດເບວຢ້ຽມທີ່ຜົນງານຄ່ອນຂ້າງວ່າຈະດີ ແລະກໍຟີຟາແຣງກິງອັນດັບທີ 3 ອີກຕ່າງຫາກ. ບອກເລີຍວ່າຂຸມກຳລັງເປັນເບື້ອງຂອງເບວຢ້ຽມໜ້າຈະເໜືອກວ່າເນາະ. ມື້ແລງທີມຊາດຕູນີເຊຍຈະຫຼິ້ນໃນລະບົບ 4-5-1 ເນາະ 4-5-1 ຝາກຄວາມຫວັງໄວ້ກັບທາງວາສບີ ຄາສລີ ນັກເຕະທີ່ຫຼິ້ນໃນລີກ 1 ຂອງປະເທດຝຣັ່ງ ທ່ານຜູ້ຊົມ. ແລ້ວຄູ່ນີ້ຂ້າພະເຈົ້າຂໍເລືອກເຊຍເປັນທີມຊາດເບວຢ້ຽມລະກັນ ໜ້າຈະເອົາຊະນະໄດ້ນະ ໜ້າຈະເກັບຊະນະ ໜ້າເກັບໄຊຊະນະໄດ້ສຳລັບຄູ່ນີ້. ໄປທີ່ຄູ່ທີສອງ ເປັນການແຂ່ງຂັນລະຫວ່າງ ສ ເກົາຫຼີ ຫຼືວ່າເກົາຫຼີໃຕ້ ພົບກັບທີມຊາດເມັກຊິໂກ ແຂ່ງຂັນໃນເວລາ 22 ໂມງ ເປັນການແຂ່ງຂັນໃນກຣຸບ F ເນາະ. ຄູ່ນີ້ຈະຫຼິ້ນຢູ່ທີ່ສະໜາມລອສຕອບອາຣີນາ ລາຄາຕໍ່ລອງເປັນເມັກຊິໂກຕໍ່ 1 ໜ່ວຍ. ຜົນງານຂອງທີມຊາດເກົາຫຼີ ບໍ່ວ່າຈະເປັນເກມອຸ່ນເຄື່ອງແດ່ ເກມນັດທຳອິດໃນການເປີດຫົວຂອງບານໂລກເນາະ ເກມອຸ່ນເຄື່ອງນີ້ເສຍ 2 ສະເໝີ 1 ແລະກໍຍິງໄດ້ພຽງແຕ່ 1 ປະຕູຈາກ 4 ເກມ. ລວມໄປເຖິງນັດທີ່ຜ່ານມາເສຍຈຸດໂທດຕໍ່ທີມຊາດສະວີເດັນ ເຮັດໃຫ້ເກມນີ້ຕ້ອງມາເປັນເກມທີ່ຍາກອີກໜຶ່ງເກມຂອງທາງທີມຊາດ ສ ເກົາຫຼີ ເນື່ອງຈາກວ່າຕ້ອງພົບກັບທີມຊາດເມັກຊິໂກ. ເມັກຊິໂກໃນຜົນງານນັດທີ່ຜ່ານມານີ້ເອົາຊະນະແຊ້ມເກົ່າມາໄດ້ 1 ປະຕູຕໍ່ 0 ເນາະ. ລະບົບມື້ແລງນີ້ທີມຊາດ ສ ເກົາຫຼີຈະຫຼິ້ນໃນລະບົບ 4-4-2 ຝາກຄວາມຫວັງໄວ້ ຊອນ ເຮືອງມິນ ແລະກໍລວມໄປເຖິງ ບັງ ຮີຊານ. ສ່ວນຜູ້ຫຼິ້ນຂອງເມັກຊິໂກ ພາຍໃຕ້ການຄຸມທີມຂອງ ໂອຊາຣິໂອ ບອກເລີຍວ່າເຮັດຜົນງານໄດ້ດີໃນເກມທີ່ຜ່ານມາ ເອົາຊະນະແຊ້ມເກົ່າແບບສວຍງາມ 1 ປະຕູຕໍ່ 0 ຈາກການຍິງຂອງທາງ ໂລຊາໂນ ນັກເຕະຂອງ PSV ໄຮໂຮເຟັນ ຍິງໄປແລ້ວ 10 ປະຕູໃຫ້ກັບທີມຊາດ ແລະລວມໄປເຖິງຜົນງານຂອງຜູ້ຮັກສາປະຕູເຮັດໄດ້ດີໃນນັດທີ່ຜ່ານມາ ຟຣານຊິສໂກ ໂອຊົວ ແລະກໍລວມໄປເຖິງນັກເຕະອີກໜຶ່ງຄົນທີ່ວ່າແລ່ນປ່ວນຜູ້ຫຼິ້ນຂອງທີມຊາດເຢຍລະມັນໄດ້ດີ ນັ້ນກໍຄືທາງ ເຮີນັນເດສ ເນາະ. ມື້ແລງ ຂ້າພະເຈົ້າຂໍເລືອກເຊຍເປັນທີມຊາດເມັກຊິໂກ ໜ້າຈະເອົາຊະນະ ສ ເກົາຫຼີໄດ້ເນາະ. ເອົາລະ ວັນນີ້ໄປປິດທ້າຍທີ່ຄູ່ທີສາມ ການແຂ່ງຂັນໃນມື້ແລງນີ້ ໃນເວລາ 1 ໂມງ 00 ທີມຊາດເຢຍລະມັນພົບກັບທີມຊາດສະວີເດັນໃນກຣຸບ F. ຄູ່ນີ້ເປັນທີມຊາດເຢຍລະມັນຕໍ່ລອງ Head to Head ທັງສອງທີມເຄີຍພົບກັນມາຫ້າຄັ້ງ ເຢຍລະມັນຊະນະໄປ 3 ສະເໝີ 2 ເນາະ. ສຳລັບໂຢຄິມ ເລີຟນີ້ບໍ່ມີຫຍັງທີ່ຈະເສຍແລ້ວ ຕ້ອງການ 3 ຄະແນນເປັນຢ່າງຕ່ຳເນາະ ເພື່ອຈະເດີນທາງເຂົ້າໄປໃນຮອບຕໍ່ໄປ. ມື້ແລງຈະມາໃນລະບົບ 4-2-3-1 ໜ້າເປົ້າຈະເປັນທາງ ວາກເນີ. ສ່ວນເບື້ອງຂອງທີມຊາດສະວີເດັນ ຫຼັງຈາກທີ່ເອົາຊະນະຈຸດໂທດ ສ ເກົາຫຼີມາ 1 ປະຕູຕໍ່ 0 ເນາະ ບອກເລີຍວ່າຜົນງານນີ້ໄດ້ປຽບເລື່ອງຄະແນນເນາະ ແຕ່ວ່າຂຸມກຳລັງຕ່າງໆຍັງຢູ່ຄົບ ບໍ່ມີການປັບປ່ຽນໃນຕອນແລງຂອງມື້ນີ້ ໂດຍສະເພາະ ຢານ ອັນເດີສັນ ບອກວ່າຈະເຮັດເຕັມທີ່ເພື່ອຍາດຄະແນນຈາກເຢຍລະມັນໃຫ້ໄດ້ ເນື່ອງຈາກວ່າຄັນເຢຍລະມັນນີ້ກໍຕ້ອງການ 3 ຄະແນນເພື່ອເປັນການຕໍ່ລົມຫາຍໃຈເນາະ. ມື້ແລງສະວີເດັນຈະຫຼິ້ນໃນລະບົບ 4-4-2 ເນາະ. ຄູ່ນີ້ຂ້າພະເຈົ້າຂໍເລືອກເຊຍທີມຊາດເຢຍລະມັນຊະນະ ແຕ່ຊະນະບໍ່ຂາດ ຢ່າງເກັ່ງ 2-1 ຫຼື 1-0 ເນາະ. ອັນນີ້ແມ່ນສາມຄູ່ທີ່ຂ້າພະເຈົ້າມີຂໍ້ມູນໃຫ້ກັບບັນດາທ່ານນັ້ນໄດ້ຄິດ ແລະ ພິຈາລະນາ. ຂໍໃຫ້ທ່ານໂຊກດີລະກັນ. ຕິດຕາມໄດ້ໃນຄລິບຕໍ່ໄປ. ສະບາຍດີ.